ສະບາຍດີເຈົ້າ, ກໍຍັງຢູ່ລອນດອນເໝືອນເດີມເນາະ, ມາຂີ່ເຄເບິນຄາເນາະ, ຄືສູງຂະໜາດເນາະ, ຕຽມຕົວທີ່ຈະຂຶ້ນໄປທາງເທິງເນາະ, ເພາະວ່າໄດ້ຊື້ຕົວຮຽບຮ້ອຍແລ້ວຫັ້ນນະເນາະ, ເພາະວ່າເຄເບິນຄາກໍຈະໄຫຼມາແບບນີ້, ຄົນກໍຈະຍ່າງຂຶ້ນໄປແບບນີ້ເລີຍເນາະ, ເຂົາກໍບໍ່ໄດ້ເຈາະເນາະ, ແຕ່ວ່າມັນຈະໄຫຼລົງມາແບບຊ້າໆຊີ້ນະເນາະ, ແຕ່ຂ້ອຍກໍຊິຂຶ້ນອັນຂ້າງໜ້າເນາະ, ເພາະວ່າກໍຕື່ນເຕັ້ນເໝືອນກັນເດ້, ໄດ້ຂຶ້ນຫຼາຍຄັ້ງຢູ່, ໄປທ່ຽວຫຼາຍທີ່ກໍມີຫຼາຍທີ່ຫັ້ນແຫຼະເນາະ, ແຕ່ວ່າກໍຕື່ນເຕັ້ນຄືເກົ່ານະ, ເພາະຂ້ອຍຢ້ານຄວາມສູງ, ແຕ່ວ່າຂ້າງໃນມັນກໍເຊບຕີ້ດີເນາະ, ເພາະວ່ານັ່ງເປັນຄອບຄົວແບບຊີ້ນະ, ແລ້ວຂ້ອຍກໍມັກຢູ່ແລ້ວແບບຊີ້ເນາະ, ແຕ່ວ່າພາກັນຕຽມພ້ອມເນາະ, ໂທລະສັບມາເນາະ, ວິວຄືສຸດຍອດເລີຍ, ຈະສັງເກດໄດ້ວ່າຈະເຫັນວິວລອນດອນແບບສຸດຍອດເລີຍແຫຼະ. ອັນນີ້ກໍເປັນເມືອງຂອງລອນດອນເໝືອນເດີມເນາະ, ຄ່າຕົວກໍບໍ່ຄ່ອຍແພງປານໃດເນາະ, ຄືເຮົາບໍ່ໄດ້ໄປກັບນະ, ເຮົາໄປແຄ່ລອບດຽວຊີ້ນະ, ຖ້າໄປກັບກໍຈະແພງຂຶ້ນມາອີກໜ້ອຍໜຶ່ງເນາະ, ແຕ່ວ່າຖ້າເຮົາໄປແຄ່ລອບດຽວຊີ້ນະ, ບໍ່ໄດ້ໄປກັບ ມັນກໍຈະຖືກຂຶ້ນແບບຊີ້ນະເນາະ, ກໍຖືວ່າໂອເຄເນາະ. ລູກສາວຂ້ອຍກໍມັກເນາະ, ທຸກຄັ້ງທີ່ຂຶ້ນກໍຄືພາກັນຕື່ນເຕັ້ນ ເພາະມັກເຫັນວິວນະ, ຄືມັນສູງງາມແບບຊີ້ນະເນາະ, ແມ່ນ້ຳຫວ່າງກາງແບບຊີ້ເນາະ ຂອງລອນດອນແບບຊີ້ເນາະ, ກໍຄືໃຫຍ່ກວ້າງເນາະ. ແຕ່ຊ່ວງເນີ້ຍບັນຍາກາດກໍຈະດີ, ເວລາຂ້ອຍເຫັນແມ່ນ້ຳລະຫວ່າງກາງຝັ່ງນັ້ນກັບຝັ່ງນີ້ ຂ້ອຍຄິດຮອດບ້ານຂ້ອຍທັນທີເລີຍເນາະ, ເພາະວ່າມັນເໝືອນບ້ານຂ້ອຍນະເນາະ. ເພາະວ່າຝັ່ງນັ້ນກໍຈະເປັນຝັ່ງໄທ, ຝັ່ງນີ້ກໍຈະເປັນຝັ່ງລາວນະ, ຄືເຫັນແລ້ວກໍຄິດຮອດບ້ານເນາະ, ເພາະເໝືອນບ້ານເຮົາອີ່ຫຼີເນາະ, ຫວ່າງກາງແມ່ນ້ຳແບບຊີ້ນະ, ຝັ່ງນັ້ນກໍຈະແນມເຫັນຕຶກ, ຝັ່ງນີ້ກໍຈະແນມເຫັນຕຶກແບບຊີ້ນະເນາະ. ແຕ່ບອກໄດ້ເລີຍນະ ເຄເບິນຄາເນີ້ຍຄືໄປເລັວເດ້, ບໍ່ແມ່ນໄປຊ້າໃດເນາະ. ຂ້ອຍສະປີດຄວາມເລັວຢູ່ ແຕ່ວ່າກໍໄປເລັວເນາະ, ແປັບດຽວກໍຮອດຝັ່ງນີ້ແລ້ວເນາະ. ຝັ່ງນີ້ກໍມີທີ່ທ່ຽວຫຼາຍຂະໜາດເລີຍເນາະ ຝັ່ງນີ້ກໍເນາະ. ເພາະຈະເຂົ້າໄປຂ້າງໃນພຸ້ນເນາະ ວ່າຂ້າງໃນເຂົາມີຫຍັງບ້າງ. ໝ່ອງນີ້ຂ້ອຍບໍ່ເຄີຍມາກ່ອນເດ້, ຂ້ອຍກໍເພິ່ງມາຄັ້ງແລກເນາະ, ແຕ່ຢູ່ລອນດອນນີ້ແຫຼະເນາະ, ເພາະວ່າໄປຫຼາຍທີ່ອີ່ຫຼີເນາະ. ເຂົ້າມາທາງນີ້ເນາະ ກໍຈະເປັນທີ່ທາງເທິງນະ ມີໝ່ອງຍ່າງພ້ອມເດ້ເນາະ, ແຕ່ຂ້ອຍຍັງບໍ່ທັນໄດ້ຂຶ້ນໄປເນາະ, ແລ້ວຂ້ອຍວ່າເບິ່ງດູວ່າຊິໄປທາງໃດດີກ່ອນ ຈັ່ງຊີ້ນະເນາະ, ແລ້ວກໍຂຶ້ນມາຊັອບປິງທາງເທິງຫ້າງຈັ່ງຊີ້ເນາະ. ແລ້ວທາງເນີ້ຍກໍຄືມີທຸກຢ່າງເລີຍ, ເຈົ້າຊິເລືອກເອົາຫຍັງເນາະ, ເຄື່ອງຊັອບປິງມີທຸກຍີ່ຫໍ້ເລີຍເນາະ. ເບິ່ງຄົນລໍຄິວ ຄົນຫຼາຍຄັກອີ່ຫຼີເລີຍ, ເພາະວ່າຄົນນະລໍເຂົ້າໄປເບິ່ງມາມາເມຍເນາະ, ເຂົາມີການສະແດງສົດເນາະ. ຂໍຂອບໃຈທຸກກຳລັງໃຈທີ່ມອບໃຫ້ຂ້ອຍເຈົ້າ. ຄອບຄົວຂ້ອຍກໍໄດ້ພາກັນເຂົ້າມາເບິ່ງຜະລິດຕະພັນເກັບຮູບພາບທີ່ລອນດອນເນາະ, ເພາະໝ່ອງນີ້ເປັນທີ່ເກັບຮູບພາບສຳລັບຮູບພາບສະໄໝກ່ອນທີ່ພະເຢຊູຄຣິດເກີດແບບຊີ້ນະ. ແລ້ວເຂົາກໍຈະວາດຮູບເນາະ, ຄົນທີ່ໂດ່ງດັງນະ ທີ່ມີສີມືວາດຮູບນະ ເຂົາກໍຈະມາລວມກັນຢູ່ນີ້ເນາະ. ແລ້ວຂ້ອຍກໍຖາມຄົນທີ່ດູແລຜະລິດຕະພັນຢູ່ທີ່ນີ້ວ່າ ລາຄາຮູບແພງບໍ່? ເຂົາບອກວ່າ ໂອ້ຍ ບອກໄດ້ເລີຍວ່າແພງຄັກ ລາຄາຮູບແຕ່ລະຮູບເນາະ. ຄືຂອງສະໄໝກ່ອນທີ່ຄົນໂດ່ງດັງທີ່ເຂົາວາດຮູບພາບນະ ມາຢູ່ທີ່ນີ້ເບິດເລີຍ ເຂົາເວົ້າເນາະ, ຢູ່ທີ່ຜະລິດຕະພັນຕົງນີ້ເບິດເລີຍ. ຄືຂ້າງຝານີ້ຄືມີແຕ່ຮູບພາບທັງນັ້ນເນາະ, ມີທຸກແບບທຸກສະໄໝເລີຍ, ເຂົາຈະບອກຊື່ໄວ້ ຕິດປ້າຍໄວ້ພ້ອມເນາະ ໃຫ້ເຮົາອ່ານຈັ່ງຊີ້ນະ. ແຕ່ງາມສຸດໆໄປເລີຍ. ແລ້ວທີ່ເກັບຜະລິດຕະພັນນີ້ກໍຄືເຂົາປຸກແບບເໝືອນເສີດເລີຍເນາະ, ແຕ່ກໍບໍ່ແມ່ນເສີດເດ້, ງາມອີ່ຫຼີ ຂ້ອຍບອກໄດ້ເລີຍ. ເຫັນໃນກ່ອງເໝືອນງາມສ່ຳນີ້, ເຫັນຕົວຈິງແຮ່ງງາມກວ່ານີ້ເນາະ, ເພາະວ່າຄົນຫຼາຍຄັກອີ່ຫຼີເນາະ. ເຂົ້າມາວ່າຊີ້ເນາະ ພາກັນແນມເບິ່ງແຕ່ຮູບພາບນີ້ແຫຼະ, ເພາະວ່າຂ້ອຍກໍບໍ່ເຄີຍເຫັນມາກ່ອນເນາະ. ຮູບພາບຢູ່ໝ່ອງໃດກໍຕາມເນາະ ທີ່ຂ້ອຍຖາມກາດນະ ເຂົາບອກວ່າເອົາມາລວມຢູ່ນີ້ເບິດເລີຍເນາະ, ເພາະວ່າທຸກຢ່າງທີ່ຢູ່ໝ່ອງໃດກໍຕາມ ມາຢູ່ໝ່ອງນີ້ເບິດ, ລາຄາເທົ່າໃດກໍຢ່າ ເອົາມາລວມໝ່ອງນີ້ເບິດ. ທີ່ນີ້ເໝືອນພະລາຊະວັງເລີຍ ທີ່ຂ້ອຍເຄີຍເຂົ້າໄປເບິ່ງຫັ້ນນະ, ແຕ່ວ່າເຂົາບໍ່ໃຫ້ຖ່າຍຮູບ ບໍ່ໃຫ້ຖ່າຍວິດີໂອເນາະ. ທີ່ພະລາຊະວັງມັນຈະເປັນທອງເບິດເລີຍ, ແຕ່ວ່າອັນນີ້ມັນບໍ່ມີທອງເນາະ. ແຕ່ຖ້າທີ່ພະລາຊະວັງຈະເປັນທອງຈົນເບິດເລີຍ, ຄ້າຍໆສະໄຕລ໌ດຽວກັນ ແຕ່ວ່າຄົນລະແບບເສີຍໆເນາະ, ກໍຄືງາມເໝືອນກັນເນາະ. ແຕ່ວ່າເສຍດາຍທີ່ຂ້ອຍເຂົ້າໄປພະລາຊະວັງນະ ເຂົາບໍ່ໃຫ້ຂ້ອຍຖ່າຍຮູບເນາະ, ແຕ່ວ່າຂ້ອຍເຂົ້າມາທີ່ຜະລິດຕະພັນຕົງນີ້ ເຂົາລະໃຫ້ຖ່າຍຮູບຈັ່ງຊີ້ນະ. ເພາະຖ້າຂ້ອຍຖ່າຍຮູບທີ່ພະລາຊະວັງນະ ບອກໄດ້ເລີຍວ່າເຈົ້າຊິບອກວ່າ ໂອ້ ງາມຄັກຂະໜາດເລີຍ ຈົນວ່າວ້າວພຸ້ນແຫຼະ. ແຕ່ວ່າເສຍໃຈຂະໜາດເຂົາບໍ່ໃຫ້ຖ່າຍ ເພາະກາດເຂົາບອກວ່າບໍ່ໃຫ້ຖ່າຍຮູບ ໃຫ້ເບິ່ງຢ່າງດຽວວ່າຊີ້ນະ. ໂອ້ ເສຍໃຈຄືກັນ ບາງທີອະເນາະ ເຮົາເຂົ້າໄປເບິ່ງ ບາງທີເຮົາເສຍເງິນເຂົ້າໄປເບິ່ງວັງຫັ້ນນະ ແລ້ວເຮົາບໍ່ໄດ້ຖ່າຍຮູບຫັ້ນນະເນາະ. ແຕ່ວ່າກະ ໄດ້ເສຍເງິນເຂົ້າມາເບິ່ງທີ່ນີ້ ແຕ່ວ່າໄດ້ຖ່າຍຮູບເນາະ ເຂົາກໍເປີດໃຫ້ຮັບຊົມ. ດອກຊັນຕະວັນທີ່ເຂົາວາດນະ ຄືລາຄາແພງຂະໜາດເນາະ. ເບິ່ງຮູບພາບເສັດຮຽບຮ້ອຍແລ້ວ ກໍຊິພາກັນຍ່າງລົງໄປຂ້າງລ່າງເນາະ ໄປຮ້ານຄອຟຟີເນາະ ໄປນັ່ງດື່ມກາແຟຈັກເລັກຈັກນ້ອຍກ່ອນ ເມື່ອຍເນາະ ຍ່າງອ້ອມມັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ຊ່ອງນ້ອຍໆຂອງຂ້ອຍເດີເຈົ້າ. ຂໍຂອບໃຈຫຼາຍໆ ໄວ້ເຈີກັນຄລິບຕໍ່ໄປເຈົ້າ.